ຂ້າໃຫ້ຕາຍອ້າຍກະຮັກ ຂຽນແນວໃດເນາະ? ກໍຄືກ່ອນອື່ນເຮົາຕ້ອງຫາຄຳວ່າຂ້າກ່ອນແມ່ນບໍ່ເນາະ? ຄຳວ່າຂ້ານີ້ເນາະ ເຮົາກໍຫາຕົວ ຂ ເນາະ ກໍຄືຕົວ ຂ ແມ່ນບໍ່? ຕົວ ຂ ກໍແມ່ນຕົວຫຍັງ? ຕົວ KH ແມ່ນບໍ່? ແລ້ວສະຫຼະອາເນາະ ເຮົາຕ້ອງຫາສະຫຼະອາເນາະ AR ເນາະ. ແລ້ວໃນພາສາລາວເຮົາມັນມີໄມ້ໂທແມ່ນບໍ່? ໃນພາສາອັງກິດບໍ່ມີໄມ້ເອກ ບໍ່ມີໄມ້ໂທ ເຮົາກໍບໍ່ໃສ່ເນາະ. ແລ້ວຄຳວ່າໃຫ້ເນາະ ຄຳວ່າໃຫ້ນີ້ເຮົາຕ້ອງຫາຕົວ ຫ ກ່ອນເນາະ ກໍຄືຕົວ H ເນາະ. ແລ້ວໃນພາສາອັງກິດເນາະ ເຂົາເຈົ້າຈະເອົາພະຍັນຊະນະຂຶ້ນກ່ອນສະເໝີເນາະ ບໍ່ວ່າໃນພາສາລາວເຮົາ ສະຫຼະຈະຢູ່ທາງໜ້າ ຢູ່ທາງເທິງ ຢູ່ທາງຫຼັງ ຫຼືວ່າຢູ່ທາງລຸ່ມແບບນີ້ ໃນພາສາອັງກິດເຂົາເຈົ້າຈະເອົາສະຫຼະຢູ່ນຳຫຼັງພະຍັນຊະນະສະເໝີເນາະ ກໍຄືຄຳວ່າສະຫຼະໄອແບບນີ້ເນາະ ກະໃຊ້ຢູ່ທາງຫຼັງເນາະ ກໍຄື AI ກໍເທົ່າກັບສະຫຼະໄອ. ແລ້ວພາສາອັງກິດບໍ່ມີໄມ້ໂທເນາະ ເຮົາກໍບໍ່ໃສ່ເນາະ ກໍຄືຄຳວ່າໃຫ້ນີ້ກໍບໍ່ມີເນາະ. ແລ້ວຄຳວ່າຕາຍເນາະ ຕາຍກໍແມ່ນຕົວ ຕ ແມ່ນບໍ່? ຕົວ ຕ ກໍແມ່ນຕົວ T ເນາະ. ແລ້ວສະຫຼະອາເນາະ ຫາສະຫຼະອາເນາະ ສະຫຼະອາມັນກໍມີຕົວຢ່າງວ່າຕົວ A AR ແບບນີ້ນະ ເຮົາກໍໃສ່ AR ນີ້ກໍໄດ້ເນາະ ກໍຄືເປັນສະຫຼະອາເນາະ ແລ້ວໃຊ້ຕົວ ຍ ເນາະ ຂ້າໃຫ້ຕາຍເນາະ ຂ້າໃຫ້ຕາຍ. ອ້າຍ ຄຳວ່າອ້າຍ ຄຳວ່າອ້າຍນີ້ແມ່ນໂຕ ໃນພາສາລາວເຮົາມັນມີໂຕ ອ ແມ່ນບໍ່? ແຕ່ວ່າໃນພາສາອັງກິດ ທຸກໆເທື່ອ ຖ້າວ່າໃນພາສາລາວເຮົາເປັນພະຍັນຊະນະເຄົ້າແມ່ນໂຕ ອ ເນາະ ໃນພາສາອັງກິດເຂົາເຈົ້າຈະເອົາຕັ້ງແຕ່ສະຫຼະອາເນາະ ກໍຄືສະຫຼະນັ້ນ ບວກໃຫ້ໂຕສະກົດເລີຍເນາະ. ຕົວຢ່າງວ່າ ອ້າຍຈະຂຽນແນວນີ້ກໍໄດ້ເນາະ ກໍຄື AR ກໍແມ່ນສະຫຼະອາແມ່ນບໍ່? ແລ້ວບວກໃຫ້ຕົວ ຍ ກໍແມ່ນ ອັນນີ້ກໍອ່ານວ່າອ້າຍຄືກັນ ຫຼືຈະເອົາສະຫຼະໄອເນາະ ສະຫຼະໄອນີ້ ບວກໃຫ້ຕົວ ຍ ບວກໃຫ້ຕົວ ຍ ກໍແມ່ນໄອ ຍ ໄອ ຍ ກໍແມ່ນໄອ ຍ ກໍຄືແມ່ນອ້າຍເນາະ ກໍຄືບາງຄົນຈະໃສ່ AIY ແບບນີ້ກໍອ່ານວ່າອ້າຍຄືກັນເນາະ. ກໍຂຽນໄດ້ສອງແບບເນາະ ກໍແລ້ວແຕ່ທີ່ຄົນຖະໜັດຂຽນເນາະ. ແບບນີ້ກໍອ່ານວ່າອ້າຍ ແບບນີ້ກໍອ່ານວ່າອ້າຍຄືກັນເນາະ. ແລ້ວຄຳວ່າກະ ກະກໍແມ່ນຕົວ ກ ແມ່ນບໍ່? ຕົວ ກ ກໍແມ່ນຕົວ K ເນາະ ກໍຫາຕົວ ກ ເນາະ. ແລ້ວສະຫຼະອະ ສະຫຼະອະກໍແມ່ນຕົວ A ແມ່ນບໍ່? ຄຳວ່າຮັກ ຮັກແມ່ນຫາຕົວ ຮ ເນາະ ກໍຄືຕົວ H ແມ່ນບໍ່? ແລ້ວແຕ່ວ່າ ແລ້ວຫາໄມ້ກັງເນາະ ໄມ້ກັງກໍແມ່ນຕົວ U ເນາະ. ຫາຕົວ ກ ເນາະ ຕົວ ກ ກໍແມ່ນຕົວ K ເນາະ. ແລະຕອນນີ້ອາຈານກຳລັງສອນຄອດອອນລາຍຢູ່ ກໍຄືສອນໃຫ້ຄົນທີ່ອ່ານພາສາອັງກິດບໍ່ໄດ້ ຂຽນພາສາອັງກິດຍັງບໍ່ເປັນ ແຊັດໂອເຄນຳໝູ່ຍັງບໍ່ໄດ້ແບບນີ້ ຮຽນຈົບສາມາດອ່ານໄດ້ຂຽນເປັນເນາະ. ເພາະວ່ານັກຮຽນທີ່ຮຽນນຳອາຈານຕອນນີ້ກໍ 500 ກວ່າຄົນແລ້ວ. ເຂົ້າມາຮຽນທຳອິດກໍເປັນແຕ່ A B C D ແລ້ວຮຽນໄປ 2-3 ອາທິດກໍສາມາດອ່ານໄດ້ຂຽນເປັນແລ້ວ. ຖ້າວ່າໃຜສົນໃຈຮຽນກໍຕິດຕໍ່ຫາອາຈານທີ່ເບີ 02097030319 ເນາະ. ສຳລັບຄົນທີ່ເຫັນຄລິບນີ້ເນາະ ຈະໄດ້ລາຄາພິເສດ ຈາກລາຄາປົກກະຕິແມ່ນ 350,000 ກີບ ຈະໄດ້ລາຄາພິເສດກໍຄື 199,000 ກີບເນາະ. ຖ້າວ່າໃຜສົນໃຈທີ່ຈະຮຽນກໍທັກຫາອາຈານໄດ້ເນາະ.